ໃນຄລິບທີສາມນີ້ ເຮົາຈະມາເວົ້າກ່ຽວກັບຈຸດສັ່ງຊື້ຕົວນີ້ເລີຍ. ຢູ່ໃນນີ້ຈະມີຫົກຫົວຂໍ້ຫຼັກເນາະ ທີ່ເຮົາຊິໄດ້ໃຊ້. ຕົວແລກກໍແມ່ນເພີ່ມການຊື້ຂາຍຄຸນສົມບັດເນາະ. ຕົວເພີ່ມການຊື້ຂາຍຄຸນສົມບັດນີ້ຈະໃຊ້ສຳລັບຄົນທີ່ສະໝັກເນາະ ແຕ່ຍັງບໍ່ທັນໄດ້ສ້າງຄຸນສົມບັດໃຫ້ເປັນເມມເບີ ຫຼືວ່າຊິນເວີເນາະ. ການໃຊ້ກໍຈະແມ່ນແບບນີ້ເລີຍ, ກວດສອບລະຫັດ, ກວດສອບສະຖານະເນາະ, ມັນກໍຈະບອກວ່າ not position ເນາະ ຖ້າວ່າເປັນລະຫັດປົກກະຕິ, ແຕ່ອັນນີ້ຂອງຂ້າພະເຈົ້າເປັນລະຫັດເມມເບີຢູ່ແລ້ວເນາະ, ຈະບໍ່ສາມາດສັ່ງຊື້ຄຸນສົມບັດໄດ້ເນາະ. ຖ້າເປັນ not position ຈຶ່ງຈະສາມາດສັ່ງຊື້ຄຸນສົມບັດໄດ້ເນາະ. ແລະ ກ່ອນທີ່ຈະສັ່ງຊື້ຄຸນສົມບັດໄດ້ນີ້ເນາະ, ກໍຕໍ່ເມື່ອທ່ານມີ V point ເນາະ ຈຳນວນ 250,000 ກີບເນາະ, ຈຶ່ງຈະສາມາດອັບເດດ ຫຼືວ່າສັ່ງຊື້ຄຸນສົມບັດຕົວນີ້ໄດ້ເນາະ. ໃນເມນູຕໍ່ໄປກໍຈະເປັນອັບເດດສະຖານະຈາກ M ເປັນ S ເນາະ, ຄລິກເຂົ້າໄປເລີຍ. ໃນການອັບເດດສະຖານະຈາກ M ເປັນ S ນີ້ເນາະ, ຕາມນີ້ເລີຍ. ເມື່ອທ່ານຕ້ອງການອັບເດດເມມເບີເປັນຊິນເວີເນາະ, ທ່ານຈະໄດ້ຮັບສິດທິຜົນປະໂຫຍດຈາກເປີເຊັນຂອງການຕື່ມມູນຄ່າໂທທຸກຄັ້ງ. ຈາກປົກກະຕິເນາະ ເປັນເມມເບີຈະໄດ້ຢູ່ 2%, ຖ້າວ່າເຮົາອັບເດດສະຖານະເປັນຊິນເວີເນາະ, ເຮົາຈະໄດ້ຢູ່ 5% ເນາະ. ການອັບເດດນີ້ເຮົາຈະຕ້ອງມີເງິນຕົວນີ້ເລີຍ T point ຕົວນີ້ 50,000 ກີບເນາະ, ເຮົາຈຶ່ງຈະສາມາດອັບເດດໄດ້ເນາະ, ມັນກໍຈະບອກຢູ່ໝາຍເຫດນີ້ເນາະ. ວິທີການອັບເດດກໍຕາມນີ້ເລີຍ, ກວດສອບລະຫັດເນາະ, ມັນກໍຈະຂຶ້ນຊື່ຂອງເຮົາ, ແລ້ວກວດສອບສະຖານະ, ມັນກໍຈະບອກວ່າຕອນນີ້ເຮົາເປັນ M ຢູ່ເນາະ. ຖ້າເຮົາຢາກໄດ້ 5% ເຮົາກໍຕ້ອງອັບເດດໃຫ້ເປັນ S. ຖ້າວ່າເຮົາກົດຕົກລົງເນາະ, ມັນກໍຈະເປັນ S ໃຫ້ເຮົາທັນທີເລີຍ. ຫຼັງຈາກນັ້ນເຮົາຕື່ມເງິນທຸກຄັ້ງ ຫຼືວ່າຂາຍບັດເຕີມເງິນເນາະ, ເຮົາກໍຈະໄດ້ຢູ່ 5% ທຸກຄັ້ງເລີຍ. ສຳລັບຈຸດສັ່ງຊື້ຕົວນີ້ ໃນການອັບເດດສະຖານະຈາກເມມເບີເປັນຊິນເວີ ກໍຖືວ່າສິ້ນສຸດພຽງເທົ່ານີ້ເນາະ. ສຳລັບຕົວນີ້ກໍຈະເປັນລາຍງານການສັ່ງຊື້ຄຸນສົມບັດຂອງຕົວນີ້ເນາະ, ມັນຈະລາຍງານຢູ່ນີ້ເລີຍວ່າເຮົາສັ່ງຊື້ຄຸນສົມບັດໃຫ້ຜູ້ໃດແດ່ ຫຼືວ່າເຮົາສະໝັກໃຫ້ຜູ້ໃດແດ່, ມັນກໍຈະຂຶ້ນລາຍງານຕາມນີ້ເລີຍເນາະ. ນີ້ນະ ມັນຈະມີວັນທີນຳເລີຍ. ນີ້ຄືສົມມຸດຕົວນີ້ຕົວລ່າສຸດເນາະ, ສະໝັກ 50,000, ຕໍ່ມາກໍແມ່ນສະໝັກ 250,000 ພວກນີ້ເນາະ, ມັນກໍຈະລາຍງານຢູ່ໃນນີ້ເລີຍ. ສຳລັບພວກນີ້ກໍເປັນລາຍງານຊື່ໆເນາະ. ຕົວນີ້ຄືກັນ, ຕົວນີ້ກໍຈະເປັນການລາຍງານການສັ່ງຊື້ຈາກລະຫັດອື່ນ. ຖ້າເຮົາມີການສັ່ງຊື້ຈາກລະຫັດອື່ນ ມັນກໍຈະໂຊຢູ່ໃນນີ້ເລີຍເນາະ, ແຕ່ອັນນີ້ບໍ່ມີ ມັນກໍຈະບໍ່ໂຊ. ຕົວນີ້ກໍຈະແມ່ນລາຍງານອັບເດດສະຖານະຈາກ M ເປັນ S. ລະຫັດນີ້ກໍເປັນເມມເບີເນາະ, ເປັນ M ຍັງບໍ່ທັນໄດ້ອັບເດດເປັນ S ຈຶ່ງບໍ່ມີລາຍງານຄືກັນເນາະ. ຕົວນີ້ກໍຈະເປັນລາຍການສັ່ງຊື້ລາຍເດືອນເນາະ, ຄືເດືອນນີ້ ລະຫັດນີ້ກໍໄດ້ເຕີມເງິນໄປແລ້ວ ເທື່ອທຳອິດກໍ 9,000 ເນາະ, ເທື່ອທີສອງ 10,000, ຕໍ່ມາກໍ 6,000. ມັນກໍຈະເປັນລັກສະນະນີ້ ລາຍງານໃຫ້ເຮົາເບິ່ງແບບນີ້ເລີຍ, ຮູ້ໃນແບບນີ້ເລີຍ. ຢູ່ໃນນີ້ເນາະ ການເຄື່ອນໄຫວຂອງເຮົາທຸກຢ່າງມັນຈະມີລາຍງານຄົບຖ້ວນເລີຍເນາະ, ເຮົາສາມາດກວດສອບຄືນໄດ້ເນາະ. ສຳລັບຄລິບນີ້ກໍຖືວ່າສິ້ນສຸດພຽງແຕ່ເທົ່ານີ້ເນາະ. ຄລິບຕໍ່ໄປເຮົາຈະມາເວົ້າກ່ຽວກັບຕື່ມມູນຄ່າໂທເນາະ, ໃຫ້ເຮົາຕິດຕາມຄລິບຕໍ່ໄປໄດ້ເລີຍ.